ກະເຄີຍຕິດລົບດ້ວຍເຫດຜົນນີ້ແຫຼະ ເຫດຜົນນີ້ແຫຼະ ຄວາມໂລບ ຢາກໄດ້ຫຼາຍເກີນໄປ ໄດ້ 10 ຢາກໄດ້ 20 ໄດ້ 20 ຢາກໄດ້ 30 ສີ່ຫ້າສິບ ຢາກໄດ້ 100 ອັນນີ້ບໍ່ມີການວາງແຜນ ເອົາຄວາມໂລບມາຄອບງຳ ສຸດທ້າຍພອດແຕກນີ້ເນາະ. ເຮົາຕ້ອງມາຫາວິທີແກ້ໄຂ. ຫຼາຍຄົນກໍຄອມເມັນມາ ຫຼາຍຄົນກໍທັກມາ ໂອ້ ຈະເຮັດຈັ່ງໃດໃນການແກ້ໄຂຄວາມໂລບນີ້ໄດ້? ກໍຖືວ່າມັນເປັນກັບດັກໜຶ່ງທີ່ວ່າເຮັດໃຫ້ຕິດລົບເລີຍ. ອັນນີ້ລະ ມາເບິ່ງຈຸດສຳຄັນເລີຍ ຈຸດສຳຄັນທີ່ສຸດເລີຍ ຈຸດສຳຄັນທີ່ວ່າເຮົາຈະແກ້ໄຂໄດ້. ວິທີການແກ້ໄຂຄວາມໂລບ ຄວາມໂລບທີ່ເກີດຂຶ້ນໃນຈິດໃຈຂອງເຮົານີ້ເນາະ ວິທີການແກ້ໄຂໃນການເທຣດໂດຍສະເພາະນີ້ແຫຼະ. ອັນທີໜຶ່ງກໍຄື ພໍໃຈໃນສິ່ງທີ່ເຮົາໄດ້ຮັບ. ເຮົາຕ້ອງວາງແຜນວ່າ ຖ້າວ່າເຮົາມີກຳໄລ 5 ຫຼຽນ ເຮົາພໍໃຈໃນ 5 ຫຼຽນ, ມີກຳໄລ 10 ຫຼຽນ ເຮົາພໍໃຈໃນ 10 ຫຼຽນ, 20 ຫຼຽນ ເຮົາພໍໃຈໃນ 20 ຫຼຽນ. ລອບນີ້ ລອບຕໍ່ໄປ ວາງແຜນແລ້ວຕ້ອງພໍໃຈໃນສິ່ງທີ່ເຮົາວາງແຜນນັ້ນ. ຖ້າວ່າວາງແຜນແລ້ວບໍ່ພໍໃຈນີ້ ຈັ່ງໃດກໍໄປຕໍ່ລົບແນ່ນອນ. ອັນນີ້ແຫຼະ. ທີສອງກໍຄື ປຽບທຽບລາຍຮັບ. ກໍຄືວ່າຖ້າວ່າເຮົາຕັ້ງເປົ້າພຽງແຕ່ 5 ຫຼຽນຕໍ່ມື້ ຕົກເປັນເງິນກີບປະມານແສນປາຍ. ຖ້າວ່າທຽບໃສ່ເຮັດວຽກອັນອື່ນໆ ໂອກາດທີ່ວ່າຈະໄດ້ແສນປາຍ ເຮົາຈະເຮັດວຽກເທຣດພຽງແຕ່ 1 ນາທີ 2 ນາທີໄດ້ແສນປາຍ. ຖ້າວ່າທຽບໃສ່ເຮັດວຽກອັນອື່ນໆ 8-9 ຊົ່ວໂມງໄດ້ແສນປາຍ. ແບບນີ້ມາປຽບທຽບກັນ ເຮັດວຽກບໍ່ເຖິງ 1 ນາທີ 2 ນາທີ ເທຣດໄດ້ແສນປາຍ, ແຕ່ເຮັດວຽກ 8-9 ຊົ່ວໂມງໄດ້ແສນປາຍ. ເຮົາຕ້ອງມາປຽບທຽບກັນເນາະ. ໂອ້ ຖ້າວ່າເຮົາໄດ້ຮູ້ປຽບທຽບໃນນີ້ແລ້ວ ເຮົາໄດ້ 5 ຫຼຽນກໍຖືວ່າພໍໃຈແລ້ວ, 10 ຫຼຽນກໍຖືວ່າພໍໃຈແລ້ວນີ້ເນາະ. ປຽບທຽບລາຍຮັບ. ສາມ ກໍຄືໃຫ້ຄິດໄລ່ເປັນເງິນກີບ. ຈຸດສຳຄັນຈຸດນີ້ແຫຼະ. ບາງຄັ້ງເຮົາມີກຳໄລຢູ່ 100 ຫຼຽນ, ປາດ ມັນຄືໜ້ອຍແທ້ 100 ຫຼຽນ ໜ້ອຍດຽວ, ສີ່ຫ້າສິບຫຼຽນ ໜ້ອຍດຽວ. ຖ້າວ່າເຮົາມາທຽບເປັນເງິນກີບເບິ່ງແດ່, ຖ້າສົມມຸດ 100 ຫຼຽນ ຕົກຢູ່ 2 ລ້ານປາຍໃນປັດຈຸບັນ, ສີ່ຫ້າສິບຫຼຽນຕົກຢູ່ລ້ານປາຍ. ປາດ ຖ້າວ່າເຈົ້າເຮັດວຽກເຮັດອີ່ຫຍັງ ມັນຈຶ່ງຈະໄດ້ລ້ານປາຍຕໍ່ມື້ນີ້ ຍາກທີ່ສຸດເນາະ. ໃນການເຮັດວຽກ 7-8 ຊົ່ວໂມງນີ້ ທີ່ວ່າເຮົາເຮັດວຽກທົ່ວໄປນີ້ກໍຍາກໆເລີຍເນາະ ທີ່ຈະໄດ້ມື້ໜຶ່ງໄດ້ເປັນລ້ານສອງລ້ານນີ້. ເພາະສະນັ້ນ ຖ້າວ່າເຮົາປຽບທຽບເປັນເງິນກີບນີ້ ເຮົາຈະໄດ້ຫຼາຍທັນທີ ແລ້ວເຮົາຈະພໍໃຈໃນສິ່ງທີ່ວ່າເຮົາຈະໄດ້ນັ້ນ. ນີ້ຕ້ອງປຽບ ຄິດໄລ່ເປັນເງິນກີບເນາະ. ຈຸດສຳຄັນຈຸດນີ້ລະທີ່ເຄີຍເນັ້ນຕະຫຼອດ ເຄີຍເນັ້ນຕະຫຼອດເລີຍ, ກຳໄລແລ້ວຕ້ອງຖອນນີ້ເນາະ, ກຳໄລແລ້ວຕ້ອງຖອນ, ຖອນໂລດເນາະ. ຢ່າເຮັດວ່າລືມປຸ່ມຖອນ, ບາງຄົນຈົນລືມປຸ່ມຖອນເນາະ, ມີກຳໄລກໍບໍ່ຖອນ, ເກັບເອົາໄວ້ໃນພອດ, ແລ້ວສຸດທ້າຍກໍມາເສຍມື້ໜຶ່ງມື້ດຽວ. ແມ່ນຢູ່ ຖ້າວ່າວາງແຜນເກັບໄລຍະຍາວ 5 ມື້ 7 ມື້ 10 ມື້ ເດືອນໜຶ່ງຈຶ່ງຈະຖອນນີ້ ກໍເປັນສິ່ງທີ່ດີ. ແຕ່ວ່າເຮົາຮັບປະກັນແນວໃດວ່າເຮົາຈະຄຸມໃຈຕົວເອງໄດ້ໃນເມື່ອເຮົາເສຍ ແລ້ວເຮົາຈະບໍ່ເອົາຕົ້ນທຶນກາຍແຜນ? ບາງຄັ້ງວາງແຜນສະຕັອບລອສ 100 ເສຍ 100 ແລ້ວ ຄິດວ່າ ໂອ້ຍ ຢູ່ໃນພອດຍັງອີກສີ່ຫ້າຮ້ອຍ ເອົາອອກມາ ສຸດທ້າຍພອດແຕກ. ເພາະສະນັ້ນ ມີກຳໄລຖອນອອກໄປເລີຍເນາະ. ກຳໄລທີ່ແທ້ຈິງກໍຄືກຳໄລທີ່ເຂົ້າໃນ BCL1 ຂອງເຮົາເທົ່ານັ້ນ. ກຳໄລທີ່ຢູ່ໃນໂບຣກເກີນີ້ຍັງ 50-50 ຢູ່ເດ້, ໂອກາດທີ່ວ່າຈະເສຍນີ້ກໍ 50-50 ຢູ່ເດ້. ເພາະສະນັ້ນ ກຳໄລລະຖອນ. ຈຸດສຳຄັນ ພໍໃຈໃນສິ່ງທີ່ໄດ້ຮັບ, ປຽບທຽບລາຍຮັບ ແລ້ວກໍຄິດໄລ່ເປັນເງິນກີບ, ກຳໄລແລ້ວຖອນເອົາໂລດເນາະ. ເພາະວ່າການລົງທຶນທີ່ວ່າມີຜົນຕອບແທນສູງ ຄວາມສ່ຽງມັນສູງນະ.